ນິ່ງແນວໃດໃຫ້ຜົວເກງໃຈໂດຍທີ່ບໍ່ຕ້ອງຜິດຖຽງກັນ? ເຈົ້າຮູ້ບໍ່ວ່າບາງທີການງຽບທີ່ຊົງພະລັງທີ່ສຸດບໍ່ແມ່ນການຍອມແພ້, ແຕ່ມັນຄືວິທີການທີ່ເຮັດໃຫ້ລາວກັບມາເກງໃຈເຈົ້າ ໂດຍທີ່ເຈົ້າບໍ່ຕ້ອງຜິດກັນຈັກຄຳ. ມີເອື້ອຍຜູ້ໜຶ່ງເນາະ ລາວມາເລົ່າໃຫ້ຂ້ອຍຟັງວ່າ ແຕ່ກ່ອນຫັ້ນນະ ເວລາຜົວລາວເຮັດຫຍັງບໍ່ພໍໃຈນະ ລາວຈະຮ້າຍ, ລາວຈະໂວຍວາຍ ແລ້ວຊອກຫາເຫດຜົນມາອະທິບາຍທຸກຢ່າງເພື່ອໃຫ້ຜົວຂອງລາວເຂົ້າໃຈລາວ. ແຕ່ຜົນລັບຄື ຜົວຍິ່ງເມີນເສີຍຕໍ່ລາວ, ຄືຫູບໍ່ຍິນ, ເວົ້າອີ່ຫຍັງກໍແບບມິດໆຢູ່ຫັ້ນນະ. ຜົວແຮ່ງມັກເບິ່ງເມຍຫັ້ນນະ ເປັນຜູ້ຍິງທີ່ວ່າມັກຈຸກຈິກຈູ້ຈີ້. ມີມື້ໜຶ່ງລາວເມື່ອຍຫຼາຍ, ຜູ້ຍິງຄົນນັ້ນລາວເລີຍເລືອກທີ່ຈະນິ່ງ ຕອນທີ່ຜົວເວົ້າຄຳແຮງໆໃສ່. ລາວຈະບໍ່ໂຕ້ຖຽງ, ລາວບໍ່ຮ້ອງໄຫ້, ລາວພຽງແຕ່ຫັນເບິ່ງໜ້າຜົວລາວໜ້ອຍໜຶ່ງ ແລ້ວຫັນໄປເຮັດວຽກຂອງຕົນເອງ, ໄປກິນເຂົ້າ.